ດູແມ່ ເກັບຕາຫວານມື້ອື່ນນີ້. ປາໂທ້ ຕົ້ມມື້ນີ້ບໍ່? ເອີ ຫາກະ ຕົ້ມລຽບຮ້ອຍແລ້ວເນາະ. ເອີ ຫາກະຕົ້ມສຸກ. ໂອ້ ຄືເປັນຕາແຊບແທ້ພີ່ນ້ອງເອີຍເນາະ. ມື້ອື່ນນີ້ແຫຼະ. ຂະຫວານມື້ອື່ນບໍ່? ເສົາແລ້ວມື້ອື່ນເຮັດ. ໂດຍ ໂດຍ ໂດຍ. ຕົ້ມນ້ຳຕານແມ່ຊື້ມາແລ້ວ. ໂດຍ ວ່າຕອນຊ່ວຍເຫຼືອຫັ້ນແຫຼະ ແຕ່ວ່າຕອນນີ້ແລ້ວເຮົາກໍມອບເຮືອນມອບຊານໃຫ້ເຈົ້າດູແລບັດນີ້ເດີ ເປັນຂອງເຈົ້າແລ້ວນະ. ຄັນວ່າຍັງເຮັດຍັງບໍ່ແລ້ວ ເປັນເຮືອນຍັງເປັນຕາເຮົາເອງເນາະ ແຕ່ວ່າເຮັດແລ້ວກໍມອບໃຫ້ເຈົ້າ ກໍເປັນຂອງເຈົ້າເລີຍ. ໂດຍ ເຈົ້າຢາກຂຶ້ນ ກະບ່າວແກ້ວກະດົນເຕີບບໍ່ໄດ້ມາຫານ້ອງອຶ່ງນ້ອງຕັນ ແລ້ວກະທາງຄອບຄົວເນາະ ພໍ່ແມ່ນ້ອງອຶ່ງນ້ອງຕັນເນາະ ພີ່ນ້ອງເນາະ. ກະມື້ນີ້ບ່າວແກ້ວກະເດີນທາງມາເນາະ ພີ່ນ້ອງເນາະ. ກະຂາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ສະຫວັດດີຊ່ວງແລງໆ ພີ່ນ້ອງເນາະ. ແລ້ວກະມາເບິ່ງເນາະ ພີ່ນ້ອງເນາະ ແລ້ວກະເປັນຈັ່ງໃດ ກະດົນເຕີບມາ ນັບແຕ່ເຮັດເຮືອນແລ້ວ ແລ້ວກະບໍ່ໄດ້ມາເນາະ. ແລ້ວກະມື້ນີ້ກະບ່າວແກ້ວກະມາ ເພາະວ່າທາງພໍ່ແມ່ເພິ່ນກະມາສົ່ງຂ່າວວ່າ ມື້ອື່ນນີ້ກະຊິຂຶ້ນເຮືອນ ພີ່ນ້ອງເອີຍ. ແລ້ວກະເປັນມື້ອື່ນເປັນແຮມ 1 ຄ່ຳ ພີ່ນ້ອງເນາະ. ແລ້ວກະບ່າວແກ້ວກະເລີຍມາ ກະມາເບິ່ງເນາະ ເປັນຈັ່ງໃດທີ່ເພິ່ນຂຶ້ນເຮືອນນີ້ ເພິ່ນກະກຽມມີຫຍັງແດ່ ມີຫຍັງແດ່ເນາະ ກະບໍ່ໄດ້ຮູ້. ແລ້ວກະຈຶ່ງວ່າເຮົາໄປຮັບໄປຊົມໄປນຳກັນເນາະ ກະທາງຊິຖາມພໍ່ແມ່ເພິ່ນເນາະ ມີຫຍັງແດ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ໄປ ໄປ ໂອ້ຍເນາະ ຄ່ອນຂ້າງກະຮ້ອນພີ່ນ້ອງເອີຍ. ມື້ນີ້ກະລົມພັດວອຍໆຢູ່ ແຕ່ວ່າມັນຍັງຮ້ອນພີ່ນ້ອງເນາະ. ເອີຍເນາະ ສະບາຍດີເດີແມ່ເດີ. ສະບາຍດີເດີ. ໂດຍ ເອີ ຫາເວັນເຮືອນເວັນຊານນຳນີ້ກ່ອນ. ເວັນເຮືອນເວັນຊານບໍ່? ເອີຍ ໂດຍ ໂດຍ. ເວັນນຳນີ້ກ່ອນນະ ເຮັດສັງລົດເຂົາເຮັດ ເຮັດຍັງບໍ່ເວັນ. ໂອ້ຍ ຈັດແຈງເຄື່ອງຂອງບໍ່? ໂດຍ. ຄືວ່າຍິນຂ່າວວ່າຊິຂຶ້ນເຮືອນມື້ອື່ນບໍ່? ໂດຍ ຂຶ້ນມື້ອື່ນນີ້ຫຼະ. ໂອ້ຍ ມື້ອື່ນເປັນແຮມ 1 ຄ່ຳບໍ່? ເອີ 1 ຄ່ຳ. ໂອ້ ເຂົາເຮັດແນວໃດດອກ ຄັນມາບອກ ໂດຍ ເດັກ ໂດຍ ຈັ່ງມື້ອື່ນ ໂອ້ ແຕ່ຕອນເຊົ້ານັ້ນ ເຂົາວ່າເຮັດແຕ່ເຊົ້າໄດ້ເດີ. ໂດຍ ອັນນັ້ນຜາຍຜູກແຂນບໍ່? ໂດຍ ພໍກະກຽມໄວ້ອີ່ຫຼີ. ເຫັນວ່າຈະໃຈໄດ້ເນາະ. ໂອ້ ເນາະ ເນາະ. ປັນນີ້ແຫຼະຈັ່ງວ່າ ໂດຍ ແຈ້ງເດີທີມງານ ແຕ່ລະທີມງານນະ. ໂດຍ ທີມງານເພິ່ນກະຊິມາຢູ່ບໍ່ນໍເນາະ? ຫາມາໝົດແລ້ວເນາະ. ໂດຍ ກະຢາກໃຫ້ມາເບິດເດີເນາະ ເພາະວ່າກະມາ ຢູ່ກະເຕັມ ໂດຍ ມາຮ່ວມງານນຳກັນ. ມີໜ້ອຍກະກິນໜ້ອຍ ມີຫຼາຍກະກິນໄປນັ້ນນະພີ່ນ້ອງເນາະ. ກະມາເບິ່ງມາຊົມເນາະ ກະທັງເຮືອນງາມຂອງນ້ອງອຶ່ງນ້ອງຕັນ ທັງບ່າວແກ້ວ ບ່າວໄລ່ເຮັດໃຫ້ເນາະ. ໂອ້ ເຂົ້າຕົ້ມບໍ່ນະ? ເອີ ເຂົ້າຕົ້ມໄດ້ນີ້. ໂອ້ຍ ຍໍມາໃຫ້ເບິ່ງດູແມ່. ເຮັດຕາຫວານມື້ອື່ນນີ້. ປາໂທ້ ຕົ້ມມື້ນີ້ບໍ່? ເອີ ຫາກະ ຕົ້ມລຽບຮ້ອຍແລ້ວເນາະ. ເອີ ຫາກະຕົ້ມສຸກ. ໂອ້ ຄືເປັນຕາແຊບແທ້ພີ່ນ້ອງເອີຍເນາະ. ມື້ອື່ນນີ້ແຫຼະ. ຂະຫວານມື້ອື່ນບໍ່? ເສົາແລ້ວມື້ອື່ນເຮັດ. ໂດຍ ໂດຍ ໂດຍ. ຕົ້ມນ້ຳຕານແມ່ຊື້ມາແລ້ວ. ໂດຍ ມີຫຍັງອັນກະກຽມຫັ້ນນະ? ກິນຫຍັງແດ່? ອັນປາ ເພິ່ນໄປເອົາປາເສົາ. ປາຫຍັງ? ຈັກເພິ່ນປາໜອງ ເຂົາບອກເພິ່ນສັ່ງປາໜອງ. ໂອ້ ປາໜອງເນາະ. ກັບເປັດກັບໄກ່. ເປັດໄກ່. ໂດຍ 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 ມີຫຍັງກະກິນຕາມນັ້ນແຫຼະ. ກະ ເຈົ້າກະເຊີນທາງນາຍບ້ານຢູ່ບໍ່? ເອີ ເຊີນແລ້ວ ພໍໄປຫາໄດ້ເດ້. ໂດຍ ພໍໄປຫາເນາະ. ໂດຍ ໂດຍ ໂດຍ. ພໍເພິ່ນໄປຫາບ້ານນີ້ເດ້. ໂດຍ ໂອ້ ກະດີຄືກັນ ຄືມາຮ່ວມງານນຳກັນກັບຊ່ອງທູບເບີ ເອີ ເນາະ. ພໍເພິ່ນໄປຫາກະວ່າເປັນ ໂດຍ ລູກນັບແຕ່ອັນນັ້ນກະເຮັດເຮືອນແລ້ວກໍບໍ່ໄດ້ມາໃກ້ ເພາະວ່າກະພຸ້ນແຫຼະ ໄປຊ່ອຍທາງຜູ້ທຸກຍາກ. ແມ່ນແຫຼະ. ທາງນ້ອງອີ່ຫຍັງກໍ ພໍ່ເຖົ້າ ພໍ່ເຖົ້າລ້ຽງຫຼານຜູ້ດຽວຫັ້ນນະ. ໂດຍ ເອີຍເນາະ ມີແຕ່ຄົນທຸກຄົນຍາກຫັ້ນລະ. ໂດຍ ໄປເບິ່ງເຮືອນຊານເຮົາເປັນຈັ່ງໃດ ກະຈັດແຈງ. ເອີ. ຄັກແນ່ລະບໍ່ ມີຫຍັງແນ່? ໂອ້ຍ ພີ່ນ້ອງເອີຍ ໄປໆ ຕອນນີ້ກະເຖິງເວລາແລ້ວ ພີ່ນ້ອງເອີຍ ມື້ອື່ນກະເປັນມື້ຂຶ້ນເຮືອນໃໝ່ຂອງນ້ອງອຶ່ງນ້ອງຕັນ ເຮືອນງາມເພິ່ນແຫຼະນີ້ ໂອ້ຍ ພີ່ນ້ອງເອີຍ ກໍຈະເປັນອັນນີ້ລະ ພີ່ນ້ອງເອີຍ ກະບ່າວແກ້ວກໍຊິມາຣີວິວ ກະບາງເທື່ອກະຊິໄດ້ມາດົນໆເທື່ອແລ້ວບັດນີ້ເນາະ ກະຊິ ຄືວ່າມັນຢາກໂດ່ງອັນນີ້ບໍ? ບໍ່ໄດ້ທາສີເນາະ ໂອ້ຍເນາະ ສະບາຍດີເດີ ໂດຍແມ່ເຖົ້າ ສະບາຍດີໝົດທຸກຄົນ. ໂອ້ຍ ມານັ່ງມານອນຢູ່ພີ້ເນາະ ມາແຕ່ງເຄື່ອງເລີຍ ຍັງແດດ ຍັງເມືອບໍ່ໄດ້. ໂອ້ ມາແຕ່ງເຄື່ອງ ມາແຕ່ເຊົ້າພຸ້ນບໍ? ເຮັດເຂົ້າຕົ້ມເຂົ້າໜົມນີ້ແຫຼະ. ໂອ້ ເຂົ້າຕົ້ມ ຫໍ່ເຂົ້າຕົ້ມນຳເຂົາ. ໂອ້ ກະກຽມເນາະ. ມື້ອື່ນກໍມາເດີແມ່ເຖົ້າເດີ ເພາະວ່າມາເຈີກັນກັບຢູທູບເບີຫຼາຍໆຄົນ ທີມງານກະເພິ່ນກະອາດຊິມາດອກ. ໂດຍ ມາຫຼິ້ນມາຫົວນຳກັນນີ້ແຫຼະ ມີຫຍັງກໍກິນໄປ ແກງຂຽດຫຼັກໆ ແຕ່ໂຕມັນແຊບຫັ້ນນະ ນ້ອງອຶ່ງນ້ອງຕັນກໍ ແກງຂຽດກໍໄດ້ ໂດຍ ການເນາະ ໂດຍ ກະແຊບຢູ່ໃດ໋ ແກງຂຽດ. ພໍກິນ. ໂດຍ ສຳລັບບ່າວແກ້ວນະ ມີຫຍັງກໍກິນເບິດ. ໂດຍ ບໍ່ກິນແຕ່ໂຕງູເທົ່ານັ້ນ. ບໍ່ໄດ້ດອກອັນນັ້ນນະ. ໂດຍ ຫາບໍ່ໄດ້ດອກງູນະ ອັນນັ້ນນະ ໄປໝົດມື້ບໍ່ໄດ້. ໂດຍ ໂຕນັ້ນລະກິນບໍ່ໄດ້ ຍອມ. ແຕ່ແມ່ກໍຍັງກິນບໍ່ໄດ້ເລີຍໂຕນັ້ນ. ໂດຍ ບໍ່ໄດ້ກິນນະ. ໂອ້ຍ ນ້ອງບຸນມີ ໂອ້ຍ ເປັນຈັ່ງໃດເຮືອນເຮົາລູກ ແລ້ວລະບໍ່? ບໍ່. ຮູ້ຢູ່ຕິ? ບໍ່. ເສັດບາດນີ້ ບໍ່ໄດ້ໄປຊ່ອຍນ້ອງບຸນມາບໍ່ ເຮັດເຮືອນນະ? ຜັກກະຈາດເຫຼືອຈັກແຜ່ນ? ຄັນມັນເຫຼືອລະກະເຈົ້າເອົາໄປເດີ ຂ້ອຍຍັງຢູ່ຊິລົມນຳພໍ່ເພິ່ນກະ ແລ້ວຈຶ່ງວ່າກັນເນາະ ວຽກເນາະ. ເອົາວຽກເຮົານີ້ກ່ອນເນາະ ມາແຕ່ເຊົ້າລະເຮັດຫຍັງແດ່? ໜຶ່ງ ເຂົ້າໜົມເຂົ້າຕົ້ມເນາະ ມາຫໍ່ ລະກະ ເຮັດຢູ່ເຮັດກິນ ໂດຍ ຂົ້ວໝາກພິກ ເຂົ້າຄົວລູກເອີຍ. ໂດຍ ລຽບຮ້ອຍລະບໍ່? ລຽບຮ້ອຍແລ້ວ. ເອົາໄວ້ຢູ່ເທິງນີ້ບໍ່? ບໍ່ ເອົາໄວ້ເຮືອນນ້ອຍພຸ້ນ. ເຮືອນນ້ອຍພຸ້ນ. ໂອ້ຍ ໂດຍໆ ມາພີ້ແມ່ ໂອ້ຍ ລັກລີ້ລະບໍ່ບາດນີ້? ຈັກໜ້ອຍລູກກໍຊິຂຶ້ນປະແລ້ວຜູ້ ຊິຂຶ້ນທາງພະລານພຸ້ນແຫຼະ ບ່າວລີເພິ່ນກະ ມາຢາມນ້ອງອຶ່ງນ້ອງຕັນແດ່ລະບໍ່ລູກເອີຍ? ໂອ້ຍ ມາຢາມແລ້ວເນາະ. ຊູຂຶ້ນໄປແລ້ວຊະມ້ອຍແລ້ວບໍ່ລູກ? ມາຢາມແລ້ວ. ໂດຍ ໂດຍ ຄັກ ໂດຍ. ວ່າຮອດບໍ່ໃສ່ແປ້ນເນາະ ລູກຜາມາກະ ບໍ່ ແມ່ວ່າຂີ້ລ້າຍແລ້ວ ໃສ່ຜ້າອັນນີ້ນະ ຜ້າແນວນີ້ນະ. ໂອ້ຍ ແມ່ວ່າເນາະ ຂີ້ລ້າຍ ແມ່ວ່າ ທາງ FC ເພິ່ນໃຫ້ແບບນີ້ມັນງາມໄດ໋ ເຂົາເອົາໄດ໋ ມັນເປັນຊົງມື້ນີ້. ຄັນໃສ່ແປ້ນນີ້ ໂອ້ຍ ຜ້າກະຕູອັນນັ້ນກໍງາມດີ ກະຕູຜົງນັ້ນ ກະ ແມ່ມັກ ເຮົາກໍຢາກໃສ່ຢູ່ ກະເພິ່ນຊົງຕາມງົບຂອງເພິ່ນແບບນີ້ ແລ້ວເຮົາກໍເຮັດຈັ່ງຊີ້ຫັ້ນນະ ກະ ໂອ້ຍ ຂ້ອຍກໍຢາກເຮັດເຮືອນກໍ່ພຸ້ນແຫຼະ. ແມ່ມາເຫັນກໍແມ່ຄິດວ່າ ໂອ້ຍ ນີ້ກໍແມ່ເວົ້າກໍງາມຢູ່. ງາມຢູ່ ງາມ ຄືວ່າຍັງຕິຢູ່. ແມ່ກໍວ່າມາກໍແມ່ເວົ້າແລ້ວ ໂອ້ຍເນາະວ່າ ນ້ອງຕັນເອີຍວ່າ ຄືບໍ່ໃຫ້ອັນເພິ່ນໃຊ້ແປ້ນພາຍນີ້ ໂອ້ຍ ມັນກໍຖືກກັບອັນປະຕູອັນນັ້ນແຫຼະ ຖືກກັບໝົດເຮືອນແຫຼະ. ໂດຍ ໂດຍ ໃຫ້ໃຊ້ຜ້າແນວນີ້ແຫຼະ ແມ່ວ່າ. ໂດຍ ຖ້າມີງົບແລ້ວຊິໃສ່ໃຫ້ ບໍ່ມີງົບກໍຈັ່ງຊີ້ຫັ້ນແຫຼະ ດີກວ່າຢູ່ແບບພຸ້ນ ໂອ້ຍເນາະ. ແມ່ກໍວ່າຄືກັນ ຢູ່ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເວົ້າຫຍອກດຽວດອກ. ໂດຍ ໂດຍ ບໍ່ເປັນຫຍັງ. ປ້າມ່ວນມັນ ຄັນຜັກຕູຢ້ຽມປອງຢ້ຽມແບບນັ້ນແຫຼະ ແມ່ວ່າຄັນໃຊ້ແປ້ນແຫຼະຖືກຕ້ອງ. ໂດຍ ແຮງງາມແມ່. ໂອ້ ງາມຫັ້ນແຫຼະ ໃສ່ແປ້ນແລ້ວ ແລ້ວກໍໃສ່ສີ ປາໂທ້ ຄາຍກວ່າຢູ່ດອກ ຄາຍກວ່າຕົວນັ້ນຢູ່ດອກ. ໂດຍ ໄປໆ ຂຶ້ນໄປເບິ່ງຢູ່ເທິງເຮືອນເຮົາເປັນຈັ່ງໃດ ຈັດແຈງມີຫຍັງແດ່ ຊິຂຶ້ນເຮືອນມື້ອື່ນນີ້ລະ. ໄປພີ່ນ້ອງ ໄປ ຂຶ້ນໄປເບິ່ງ. ສຳລັບມື້ນີ້ມີໂອກາດແລ້ວ ບ່າວແກ້ວກະມາຖ່າຍທຳເລີຍ ມາຣີວິວເຮືອນ ແລ້ວກະມີທັງຂ່າວດີ ມື້ອື່ນກະ ຂຶ້ນເຮືອນໃໝ່ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ຄັກອີ່ຫຼີກະ ໂດຍ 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 ນັ່ງພຸ້ນກໍໄດ້. ປາໂທ້ ມີເສື່ອປູເສື່ອນອນ ໂດຍ ມີສາດ ມີອີ່ຫຍັງ ໝອນ ມຸ້ງ ຜ້າ ຄົບຊຸດບາດນີ້. ໂອ້ຍເນາະ ສຳລັບ ກະຄັກ. ສະບາຍດີເດີ ໂດຍ ສະບາຍດີປ້າລຸງ ໂດຍ. ມີຮອດໄຟໂຊລາເຊວບາດນີ້ພີ່ນ້ອງເນາະ ຄັກແລ້ວບາດນີ້. ທາງໃຜຊື້ມາ? ທາງບ່າວໄລ ບ່າວໄລ ຊື້ມາສອງແຜ່ນ ສອງແຜ່ນ. ແຜ່ນໜຶ່ງໄປໃສ? ມັນໄຕ່ບໍ່ໄດ້ ບ່າວໄລເອົາໄປປ່ຽນ. ໂອ້ຍ ໂດຍ ມັນໄຕ່ບໍ່ໄດ້. ຖ້ວຍ ບໍ່ລຸກ ອ້າວ ໂອ້ຍ ບ່າວໄລວ່າ ໂດຍ ໂດຍ ພຸ້ນແຫຼະ ມື້ອື່ນພຸ້ນແຫຼະເພິ່ນ. ຖ້ວຍ ບ່ວງ ຈອກ ພີ່ນ້ອງເນາະ. ຢູ່ໃນນີ້ບໍ່ມີຫຍັງຕິ? ມີ ອີ່ຫຍັງແດ່ຢູ່ໃນນີ້? ໂອ້ຍ ມີໝອນ ມີສາດ ມີນ້ຳເປັບຊອກເປັບຊີ ມີເຂົ້າໜົມເຂົ້າຕົ້ມ ພີ່ນ້ອງເອີຍ. ຫ້ອງນ້ອງອຶ່ງນ້ອງຕັນເດ້ນີ້. ໂອ້ຍ ຄັກແຫຼະຈັ່ງຊີ້. ຄັກແນ່ນອນ. ເປັນຈັ່ງໃດກະຂອບມຸກຂອບຄຸນຫຼາຍໆເດີ. ມີຫຍັງກະຖອຍໄປພຸ້ນກະໄດ້ ມັນແດດ. ໂອ້ ເຂົ້າເລີຍ ເຂົ້າໃນ ໂດຍ. ມັນແດດລະຄ່ຳມາພີ້. ໂດຍ ໂອ້. ເສື້ອປູເສື້ອນອນນະ ທາງໃຜມາຊື້ມາໃຫ້? ທາງບ່າວແສນ. ບ່າວແສນ. ໂດຍ. ໂອ້ຍເນາະ ຂອບມຸກຂອບຄຸນຫຼາຍໆເດີ ບ່າວແສນເດີ. ເດີນທາງປອດໄພ. ເຖິງເຈົ້າບໍ່ຢູ່ ຂ້ອຍອວຍພອນໃຫ້ເຈົ້າເດີ. ເນາະ ແຕ່ວ່າອັນນ່າ ມື້ອື່ນນີ້ຂຶ້ນເຮືອນແນ່ນອນຢູ່ຕິ? ໂດຍ. ໂດຍ ເພາະວ່າກະມື້ນີ້ກະກະກຽມຮຽບຮ້ອຍແລ້ວບໍ່? ແມ່ນ. ສຳເລັດຕິ? ກະກຽມແລ້ວມື້ນີ້. ໂອ້ຍ ກະກຽມ ເປັນມື້ຂຶ້ນ ມື້ຂຶ້ນເນາະ ມື້ອື່ນເນາະ. ແລ້ວກະມື້ນີ້ມັນເປັນມື້ຫຍັງ? ມື້ນອນຄິດ ມື້ນອນຄິດ ມື້ວັນເນົາແຫຼະ. ໂດຍ ໂອ້ ຄັກເລີຍເນາະ ບັດນີ້ເນາະ ໄດ້ຂຶ້ນນອນເຮືອນນີ້ກະໂອເຄ. ກໍຊິເປັນໄປໄດ້ກະຜັກກະຈາດທີ່ເຫຼືອກະເຈົ້າເຮັດຫ້ອງອັນນີ້ກະໄດ້ເດີ. ໂດຍ ໂດຍ. ເຈົ້າຂັນເອງໄດ້ຢູ່ຕິ ສ່ຳນີ້ຊື່ໆ. ໄດ້ດອກ. ກະບໍ່ເຖິງວ່າຊິໃສ່ປະຕູກະໄດ້. ໂດຍ. ມີແຕ່ຂັນແລ້ວກະເອົາອັນຜ້າກັງເອົາລົງກະໄດ້. ໂດຍ. ດີກວ່າມັນລ່ວງແບບນີ້ກະບໍ່ຄັກຫັ້ນນະ. ໂດຍ. ໂອ້ຍ ໄປຊື້ຖ້ວຍບ່ວງບໍ່ມື້ວານນີ້? ຊື້ແຕ່ເຫິງ ເອົາມາແຕ່ເຫິງ. ເອົາມາແຕ່ເຫິງບໍ່? ໄປລ້າງນ້ຳອຶ່ງນ້ຳຕານ ລ້າງແລ້ວກໍມາປາດ. ແນວມັນແຫຼະ. ຊື້ຜັກ. ຊື້ຜັກ ຜັກຫຍັງແດ່? ຜັກອັນນະ ຜັກສະຫຼັດ. ສະຫຼັດ. ຜັກບົວ. ຜັກບົວ. ຜັກເສີມ. ໂອ້ ຄືຊື້ໄວແທ້. ມັນຊິບໍ່ເນົ່າບໍ່? ບໍ່ເນົ່າ. ບໍ່ເນົ່າເນາະ ເຮົາບໍ່ໄດ້ໃສ່ຕູ້ເຢັນເນາະ. ຄືວ່າຜັກບົວເຮົາກໍຫຼາຍຢູ່ນີ້. ບໍ່ພໍ. ບໍ່ພໍບໍ່? ມື້ອື່ນເບິດໂຕແຫຼະ ຊ່ວຍອ້າຍເພິ່ນກັດກິນ. ແຈ້ງຢູ່ຕິ ໃນບ້ານອີ່ຫຍັງ ເພິ່ນກໍມາຢູ່ບໍ່? ວ່າຊິເວົ້າເພິ່ນນະ ຈັກເພິ່ນຊິມາຫຼືບໍ່ ມື້ແລງ. ໂດຍ ທາງບ້ານເດ້ ບໍ່ໄດ້ມາບໍ່ ທາງບ້ານອີ່ແມ່ນະ? ບ້ານນັ້ນນະມັນຍາກ ເພິ່ນບໍ່ໄດ້ມາ ມັນໄປສົບກັນກັບເຂົາເຮັດງານດອງກັນນີ້ ເຮືອນເພິ່ນ. ໂອ້ໂຫ. ຊັ້ນກໍຊິໄດ້ມາຄືວ່າແຫຼະ. ໂດຍ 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 ໂອ້ຍເນາະ. ເພິ່ນໂທບອກ ເພິ່ນວ່າບໍ່ໄດ້ມາວ່າ. ທາງນັ້ນກໍຄາວຽກ ພໍດີໄປສົບເຂົາເຮັດງານດອງແລ້ວແຫຼະ. ອໍ. ເພິ່ນໂທບອກ ຂະມັງກັນແລ້ວ. ໂດຍ ກະຢ່າເພິ່ນເນາະ ຄັນວ່າເພິ່ນຄາວຽກ ມື້ນີ້ກໍມື້ຄ່ຳໜຶ່ງ ມື້ສອງຄ່ຳ ແມ່ກໍມື້ບ້ານນີ້ແຫຼະ. ເອົ້າ ເມືອບ້ານເນາະ. ມື້ແລງ ມື້ຊ່ອຍງານເຂົາ ຊ່ອຍງານ. ໂອ້ ງານດອງ. ແມ່ນ. ໂດຍ ໂດຍ ເອົາໄປຊ່ອຍເພິ່ນແຫຼະ ຈັກໜ້ອຍພັດເຈົ້າເດ້ ກໍເພິ່ນກໍມາຊ່ອຍ. ຜູ້ໃດເດ້ກ່ອນເນາະ ທັງສອງ ປ່ອຍລອຍ. ເຈົ້າຄືຮູ້? ອ້າວ ຂອງຂ້ອຍເຫັນ. ເຫັນບໍ່? ເຫັນຢູ່ຊິໃດ? ເຈົ້າບໍ່ໄດ້ຫຼິ້ນໂທລະສັບເດ້ ເຈົ້າຊິເຫັນໄດ້. ເພິ່ນກະເຖງກັນຢູ່ເດ້ວ່າ ອ້າຍບຸນທະວີນະມື້ແລ້ວວ່າ. ເອົາບໍ່ໄລ່ວ່າ ແລ້ວກໍມາແລ້ວຜົວຊ່າງ. ພຸ້ນຢູ່ບ້ານໜອງນ້ອຍພຸ້ນແຫຼະ ເພິ່ນກໍໄດ້. ໂດຍ. ຜົວຊ່າງບໍ່ມື້ແມ່ວ່າ ລາວກໍມາເກົ່າ ແລ້ວມື້ຈອມໜອງລາວກໍມາວ່າ. ນັ້ນແຫຼະ ບໍ່ເອົາເບີໂທໄວ້. ເປັນຈັ່ງໃດ? ດີໃຈຢູ່ຕິ? ມື້ອື່ນເປັນ ດີໃຈແຮງເນາະ. ຊິໄດ້ນອນເຮືອນໃໝ່. ຝັນເຫັນເລກເດີມື້ອື່ນແມ່ນ. ມື້ແລງນີ້ໄປຊື້ຢູ່ເລກ ເພິ່ນເວົ້າຫັ້ນ. ໃຜ? ເດ້. ເລກຫຍັງ? ເລກຫຍັງ? ເລກແມວ. ແມວ. ເພິ່ນຢາກຊື້ເລກແມວ. ເຈົ້າຝັນເຫັນບໍ່? ບໍ່. ຄິດໃນໃຈ ເລກຄະນິດຄິດໃນໃຈ ແມວບໍ່? ເດັກນ້ອຍບອກ. ເດັກນ້ອຍບອກ ເດັກນ້ອຍບອກຜູ້ໃຫຍ່ ໃຫຍ່ແທ້. ເປັນໃດ ຄັນໝາກບິ້ງໝາກບໍ່ເຮົາສຳເລັດຢູ່ຕິ? ເຂົາຫຍິບເພິ່ນຢູ່ບ້ານ. ໃຜຫຍິບໃຫ້? ມື້ແລງເຂົາບໍ່ໃຫ້ເອົາ. ໂອ້ ເທົ່າໃດນະ ຄ່າຫຍິບ? 50. 50 ພັນ. ຊິງາມຢູ່ບໍ່ນໍ 50 ພັນ? ໂດຍ ມື້ອື່ນກະວ່າຄັນຂ້ອຍ ກະບາງເທື່ອຄັນມາກໍສວຍໆພຸ້ນແຫຼະ. ໂດຍ ຈັກຊິໄດ້ທັນຢູ່ບໍ່ກໍບໍ່ຮູ້ ກໍມານຳຫຼັງ ເຮົາກໍຊິຜູກນຳຫຼັງເນາະ. ໂດຍ ກະສຳລັບມື້ນີ້ເຮົາກະມາກະຊິມອບເຮືອນມອບຊານໃຫ້ເຈົ້າເລີຍ ເພາະວ່າຂ້ອຍກະຈັກຊິໄດ້ ກະມື້ນີ້ແຫຼະເປັນມື້ມອບ ມື້ອື່ນກະຂຶ້ນນະເດ້ ກະມອບໃຫ້ເຈົ້າເລີຍ ເຮືອນຊານ ມີຫຍັງກະຮັກສາເດີ ເບິ່ງແຍງ ເປັນຫຍັງກະ ຄັນວ່າມັນເພກະສົ່ງຂ່າວ ກະເຮົາກະຊິມາເບິ່ງສ້ອມແຊມນຳກັນນີ້ແຫຼະ. ໂດຍ ກະທັງທຶນກະບໍ່ມີແລ້ວ ກະເຮົາເອງຫັ້ນແຫຼະເຮັດເອງບັດນີ້ນະ. ໂດຍ ຕົວໃດທີ່ມັນເພເຮົາກະຕອກໃສ່ເນາະ ແລ້ວກະທີ່ວ່າເພິ່ນຊື້ມາໃຫ້ ແລ້ວກະຂອບຄຸນເພິ່ນ ແລ້ວກະຮັກສາ ຄືວ່າເສື້ອປູເສື້ອແພຫຍັງຕ່າງໆ ທີ່ເພິ່ນຊື້ມາໃຫ້ກະຮັກສາ. ໂດຍ ແລ້ວກະທັງເຮືອນທັງຊານກະເບິ່ງນີ້ແຫຼະ ກະຄັນວ່າໄປກະຕ້ອງໄດ້ອັດເຮັດຝາປະຕູຊະ ອັນນີ້ນະ ເຮັດເປັນໄມ້ເສັ້ນນະນະ. ໂດຍ ແລ້ວກະເຮັດຮັກສາແຫຼະ ເຈົ້າເປັນຜູ້ໃຫຍ່ກະເບິ່ງ ບອກລູກບອກເຕົ້າໃຫ້ແຫຼະ ເປັນຈັ່ງໃດກະ ທີ່ວ່າເຮົາແນະນຳ ແຕ່ວ່າເຮັດແລ້ວ ເຮົາກະຊິບໍ່ໄດ້ມາດຸໆດອກ ກະບາງເທື່ອກໍດົນໆຈຶ່ງມາແວ່ຫັ້ນນະ. ເພາະວ່າຍ້ອນຫຍັງຊ່ອງຢູທູບເປັນແບບນີ້ເນາະ ຫຼັງຈາກເຮົາຊ່ວຍເຫຼືອເຈົ້າແລ້ວ ເຮົາກໍຕ້ອງໄດ້ໄປພຸ້ນອີກໃດ ແມ່ນ ໄປຫາຊ່ວຍເຫຼືອບ່ອນໃໝ່ ແບບນັ້ນຫັ້ນນະ. ແມ່ນ ກໍບໍ່ແມ່ນວ່າຊິຖ່າຍປະຈຳຢູ່ນີ້ ກໍມາຊິເບິ່ງກໍບໍ່ແມ່ນ ຖືວ່າຄັນຊ່ອຍແລ້ວເຮົາກໍຕ້ອງໄປ ເຄື່ອນໄປເລີຍຫັ້ນນະ. ໂດຍ ສາຍນີ້ແມ່ນສາຍເຄື່ອນ ແມ່ນ ທີ່ວ່າ ໂດຍ ເບິ່ງຢູ່ໃສກະ ຄັນວ່າຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອ ເຮົາກໍຊ່ອຍ. ໂດຍ ຄັນບໍ່ມີບ່ອນທີ່ມິດ ກໍເຮົາກໍມິດໄປຫັ້ນນະ ເປັນຈັ່ງຊັ້ນເນາະ. ແມ່ນ ອັນນີ້ກໍຄືວ່າເຂົ້າໃຈຫຼາຍໆຄົນເນາະ ທີ່ວ່າຮູ້ຈັກ ທີ່ວ່າທາງອ້າຍໆເພິ່ນ ທີ່ວ່າຊ່ອງຢູທູບທີ່ເຄີຍຊ່ອຍຜ່ານມາ ກໍຄືປະມານນັ້ນຫັ້ນແຫຼະ. ບໍ່ມີໃຜດອກ ຫຼັງຈາກເຮັດແລ້ວ ແລ້ວກໍມາຢູ່ມານັ້ນກໍບໍ່ມີເນາະ. ແມ່ນ ມີແຕ່ວ່າຕອນຊ່ວຍເຫຼືອຫັ້ນແຫຼະ. ແຕ່ວ່າຕອນນີ້ແລ້ວ ເຮົາກໍມອບເຮືອນມອບຊານໃຫ້ເຈົ້າດູແລບັດນີ້ເດີ ເປັນຂອງເຈົ້າແລ້ວນະ. ຄັນວ່າຍັງເຮັດຍັງບໍ່ແລ້ວ ເປັນເຮືອນຍັງເປັນຕາເຮົາເອງເນາະ ແຕ່ວ່າເຮັດແລ້ວກໍມອບໃຫ້ເຈົ້າ ກໍເປັນຂອງເຈົ້າເລີຍ. ໂດຍເຈົ້າຢາກຂຶ້ນເປັນໜັງສືຫຍັງກໍແລ້ວແຕ່ເຈົ້າ ເປັນດິນຂອງເຈົ້າເດ້ ເຮືອນຂອງເຈົ້າ ເພາະວ່າມອບ ຖ້າເຮົາມີຄວາມສາມາດກໍຊ່ອຍໃຫ້ເຈົ້າ ຊ່ວຍເຫຼືອຊື່ໆ. ໂດຍຫຼັງຈາກເຮັດແລ້ວກໍມີແຕ່ເຈົ້າຮັກສາເດີ ນ້ອງອຶ່ງນ້ອງຕັນ ມີຫຍັງກະອວຍພອນທາງອ້າຍໆເພິ່ນ ມີຫຍັງກະອວຍພອນທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ໄດ້ເຮືອນແລ້ວ ເຮົາກໍຂອບອົກຂອບຄຸນເພິ່ນເນາະ. ມີຫຍັງກະໃຫ້ລາວມີອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປວ່າຊັ້ນຫັ້ນແຫຼະ. ແລ້ວກໍອວຍພອນເພິ່ນ ກະ ຫຼັງຈາກທີ່ວ່າເພິ່ນຊ່ວຍເຫຼືອສ່ຳນີ້ກໍບໍ່ແມ່ນງ່າຍ ເພິ່ນຫາເງິນໃຫ້ເຮົານີ້ກະສະຫຼຸບໄປກໍມັນຕົກຢູ່ຊິເກືອບ 40 ຜູ້ໃດເນາະ. ໂດຍ ເຖິງໄປເຖິງມາ ອັນນີ້ອັນນັ້ນ. ແມ່ນ. ຂະໜາດຫຼັງນ້ອຍໄດ໋ນີ້ໄດ໋ ຂະໜາດຫ້ອງນ້ຳນີ້ ສະເພາະຫ້ອງນ້ຳກໍຍັງຮອດ 10 ກວ່າລ້ານແລ້ວ ແມ່ນແຫຼະເນາະ. ໂດຍ. ທັງເຮັດຫັ້ນນະ ບໍ່ໄດ້ແມ່ນວ່າຖືກໆ ເງິນກີບເຮົາມັນກໍເພີແດ່. ຄັນເປັນເງິນໄທກໍບໍ່ພໍເທົ່າໃດດອກຫັ້ນນະ ເປັນເງິນຕ່າງປະເທດເນາະ. ແມ່ນ. ຄືວ່າທາງເງິນທາງສະຫະລັດນີ້ກະ ໂຢ 1000 ຫຼຽນ ຈັກເທົ່າໃດແຫຼະເນາະ ເງິນເຮົາກໍຊິຖ້ວມແລ້ວ. ແມ່ນ. ເພາະສະນັ້ນມີຫຍັງກໍຄືວ່າຮັກແພງຄືເກົ່າຫັ້ນແຫຼະ. ໂດຍ. ໄປໃສກໍເບີກບານ ຍິ້ມແຍ້ມແຈ່ມໃສໄດ໋ ບໍ່ແມ່ນຊິໄປເຫັນອ້າຍໆແຖວທາງ ແລ້ວກໍເຮັດໜ້າບູດໜ້າບ້ຽວ ໂອ້ ບໍ່ໄດ້ໄດ໋. ໂອ້ ບໍ່ໄດ້ເດັດຂາດເດີ. ຄັນເຫັນເພິ່ນກໍທັກເພິ່ນ ອວຍພອນເພິ່ນ ເປັນຫຍັງຄືບໍ່ມາຫຼິ້ນນຳນ້ອງແດ່. ກໍຈັ່ງຊັ້ນ ມີຫຍັງກະທັກທາຍອ້າຍເພິ່ນກະເດີ. ໂດຍ. ຮັກແພງໝົດທຸກຄູ່ຄົນຫັ້ນແຫຼະ ຂ້ອຍກະໄດ້ ກະທັງອ້າຍໆ ບໍ່ມີໃຜຊິສັ່ງ ຮັກແພງໝົດທຸກຄູ່ທຸກຄົນທີ່ວ່າເຮົາຊ່ອຍໄດ້ ແມ່ນ ຫັ້ນນະ ທີ່ເຮົາບໍ່ໄດ້ຊ່ອຍກະຮັກແພງຄືກັນຫັ້ນແຫຼະ ບໍ່ເຄີຍວ່າຊິຮ້າຍຜູ້ນີ້ຜູ້ນັ້ນ ບໍ່ມີ. ແມ່ນ. ຄືນ້າບ່າວນີ້ ນ້າບ່າວຄັນຮອດຍາມຮ້າຍລະ ຮ້າຍບໍ່ປາກບໍ່ຕີງໃດ ເວົ້າຄຳໃດຄຳນັ້ນ ເຂົ້າໃຈຈຸກລະໃດ ຄັນນ້າບ່າວໄດ້ເວົ້າເດີ. ແມ່ນ. ກະບໍ່ເຄີຍຮ້າຍໃຜດອກ ມີແຕ່ວ່າຮັກແພງໄປນຳກັນ ສູ້ໆ. ຄືຜັກຫຍ້ານີ້ກະຂ້ອຍຢາກມອບໃຫ້ທັງແມ່ກັບພໍ່ ແລ້ວກະພານ້ອງອຶ່ງນ້ອງຕັນເຮັດຮົ້ວຍາວໆຊະໄປ ປູກຜັກຊະ ປູກຜັກຂາຍຫັ້ນລະ. ເພາະວ່າມື້ວັນຕະຫຼາດເຮົາກໍລຸກໄປຂາຍກໍໄດ້ ວັນຕະຫຼາດຂອງນາແພກເຮົານີ້ແຫຼະ ຂີ່ລົດໄຖຫັ້ນແຫຼະ ຕອກໆຕອກໆໄປ ໄປຂາຍກໍບໍ່ພໍເທົ່າໃດກໍຮອດເດ້ ໄປຂາຍຍ້ອນຫຍັງເຮົາບໍ່ມີເງິນ ເພາະວ່າຂາຍເງິນດັ່ງກ່າວ ເງິນຄ່າຜັກຄ່າຫຍ້ານີ້ ເຮົາກໍຊື້ບິກຊື້ຊໍໃຫ້ລູກ ຊື້ເຄື່ອງນຸ່ງເຄື່ອງຫົ່ມນີ້ແຫຼະ ກໍຊື້ແຕ່ເຈົ້າແດ່. ໂດຍ. ໂດຍ ມີຫຍັງກະເຮືອນເຮົາກະມີສ່ຳນີ້ກະໂອເຄແລ້ວ ກະບໍ່ແມ່ນເງິນທຶນເຮົາເອງ ກະເພິ່ນຊ່ອຍສ່ຳນີ້ກະໂອເຄ ເຮົາກະຫາຕໍ່. ໂດຍ. ບາດນີ້ນະ ລ້ຽງໝູລ້ຽງເປັດລ້ຽງໄກ່ຫຼາຍໆ ອ້າຍໆເພິ່ນມາຊື້ ໂອ້ຍ ພໍ່ຄ້າບໍ່ແມ່ນຊິອຶດບໍ່ດຽວນີ້ເນາະ ຈົນຍາດກັນ ເພິ່ນຈົນໃຫຍ່ບໍ່ທັນ. ແມ່ນ. ເປັດໄກ່. ໂດຍ ແລ້ວກະມີຫຍັງກະຫາເງິນ ນັບມື້ນັບຂະຫຍາຍ ແບບເຮົາເຕີບໂຕ ແລ້ວກະຫາເງິນໄປ ໄປຈັ່ງຊັ້ນ ພໍໄດ້ມີເງິນໄປໂຮງຮຽນ. ກະທາງຫ້ອງນ້ຳນີ້ກະບໍ່ມີຂ່າວເລີຍ ກະໄປຈັ່ງຊັ້ນນັ້ນແຫຼະ ກະບໍ່ມີຫ້ອງນ້ຳ ກະບໍ່ວ່າກັນເນາະ. ໂດຍ. ກະເຮົາກະເຄີຍຜ່ານມາ ກະບໍ່ມີ. ໂດຍ. ແລ້ວກະຢູ່ແບບນັ້ນແຫຼະ ເຂົ້າປ່າຫັ້ນແຫຼະ ຫ້ອງນ້ຳທຳມະຊາດ. ຫ້ອງນ້ຳປ່າແລະທຳມະຊາດ. ໂດຍ. ຄັນວ່າມີແລ້ວກະ ໂອ້ ໂອເຄ ແລ້ວກະ ແຕ່ເຮົາກໍບໍ່ໄດ້ປະຫັ້ນນະ. ໂດຍ. ກະຄືເກົ່າຄືເດີມ. ໂດຍ. ກະມາຄືກັນ ມາເຮັດມາຊ່ອຍ ມີຫຍັງກະເປືອງເຂົ້າ ກະກິນນຳກັນຫັ້ນແຫຼະ. ໂດຍ. ໂອ້ຍ ນ້ອງຕັນລະຊິເບິດເຂົ້າຂ້ອຍແລ້ວເນາະ. ກະຜ່ານມາທີ່ອ້າຍໆເພິ່ນມາຖ່າຍຄລິບຖ່າຍທຳ ກໍບໍ່ເຄີຍໄດ້ຍິນດອກ ອັນນ້ອງໆກະບໍ່ມີຄຳວ່າຂີ້ຄຸຍເນາະ ກະໃຫ້ຍິ້ມແຍ້ມແຈ່ມໃສເບີກບານຢູ່. ກະອັນນີ້ກະຢາກໃຫ້ແບບນີ້ແຫຼະຕະຫຼອດໄປຫັ້ນນະ ນ້ອງໆກໍໄດ້ເດີ. ໂດຍ. ມີຫຍັງກະຮັກແພງອ້າຍເພິ່ນເດີ. ໂດຍ. ຢູ່ໃສກະຢ່າ ຢູ່ວຽງຈັນພຸ້ນ ເຫັນເພິ່ນກະທັກໄປໂລດ. ໂດຍ. ຢູ່ອາເມລິກາກະແລ້ວແຕ່ ຄັນເພິ່ນໄປ ທັກໄປ ຢ່າເຮັດໜ້າບູດໜ້າງໍ ມັນບໍ່ງາມເດີລູກເດີ. ໂດຍ ໂດຍ. ເມື່ອຈັ່ງຊັ້ນກະມື້ອື່ນຕື່ນມາແລ້ວກະເຮັດວຽກຊ່ອຍພໍ່ແມ່ ມີຫຍັງກະມື້ອື່ນເປັນມື້ເຮົາຂຶ້ນເຮືອນ. ໂດຍ. ຊິ ມື້ອື່ນນີ້ນອນໄດ້ຢູ່ຕິເນາະ? ໄດ້ແລ້ວ. ຕອນແລງເນາະ ຂຶ້ນແລ້ວກະນອນ ພໍດີແຫຼະ ມື້ອື່ນນອນ ມື້ຮືເປັນມື້ວັນພຸດ ເປັນມື້ເລກອອກແລ້ວເດ້. ຂ້ອຍ ບອກເລກໃຫ້ອ້າຍແດ່ ຈຶ່ງພໍໄດ້ຊື້ ພໍໄດ້ເຮັດຫ້ອງນ້ຳໃໝ່. ໂດຍ. ເລກອອກແລ້ວເນາະ ບ່າວແກ້ວ. ອອກທັງໄທທັງລາວມື້ນີ້ນະ. ອໍ ເລກໄທອອກໄດ້ສ່ຳນີ້ເນາະ. ຍັງ ຫາກະບ່າຍໂມງ. ອຸ້ຍ 3 ໂມງປາຍແລ້ວວ່າບ່າຍໂມງ. ອອກໄດ້ ຍັງ 4 ໂມງພຸ້ນແຫຼະ. ໂອ້ ເຂົາປິດແລ້ວ ປິດແລ້ວ. ເລກໄທມັນກໍປິດແລ້ວ. ຂ້ອຍກໍຄິດຢາກຊື້ຢູ່ ກະໄປຊີ້ກໍເລີຍຫຼົງລືມແລ້ວ ຢ່າແລ້ວເນາະ. ເລກໄທກໍອອກເນາະມື້ນີ້ເນາະ. ແມ່ນ ບໍ່ລວຍຍ້ອນດອກ ມີແຕ່ເປືອງເບິດເງິນ. ແມ່ນ. ຄືຂ້ອຍນີ້ ຄັນໄດ້ຊື້ແລ້ວກໍຊື້ຫຼາຍ ຄັນບໍ່ແລ້ວ ໂອ້ຍ ບໍ່ສົນດອກ. ໄດ້ກໍໄດ້ຫຼາຍ ບໍ່ແກ້ວ. ໂດຍ. ຊື້ຫຼາຍໄດ້ກໍໄດ້ຫຼາຍ. ຄືຂ້ອຍຊື້ຢູ່ ຊື້ໜ້ອຍ. ໂດຍ. ມັນວ່າເຄີຍຊື້ເລີຍ. ແຖວໃກ້ໆນີ້ກໍໄປເລົ່າເພິ່ນຢູ່ຕິ ໄປບອກເພິ່ນຕິ. ແຖວນັ້ນມັນໄດ້ບອກຫັ້ນແຫຼະ. ໂດຍ ບອກ ເປັນມື້ແລງພຸ້ນແຫຼະຈຶ່ງໄດ້ບອກ. ໂດຍ ບອກເພິ່ນມາຊ່ອຍ. ໂດຍ. ແລ້ວກະມາກິນຫັ້ນແຫຼະມື້ອື່ນກະ. ໂດຍ. ສ່ວນຫຼາຍກໍຜູ້ໃຫຍ່ນະ ເພິ່ນມາກໍຊື້ເຫຼົ້າໃຫ້ເພິ່ນຈັກແພັກຈັກໃດ. ໂດຍ. ເບຍນີ້ກະບໍ່ຊື້ກະຢ່າ. ໂດຍ. ບໍ່ແມ່ນຍາມກິນເບຍ ກໍຢາກໃຫ້ກິນຢູ່ ເຮົາກໍບໍ່ໄດ້ມີເນາະ. ໂດຍ. ກະທາງເຮົາກໍມາກໍແປັບໆໜ້ອຍໜຶ່ງ ແລ້ວກໍພາກັນແຕກເອົາດອກມື້ອື່ນ. ພໍດີຖ່າຍຄລິບຖ່າຍທຳຕອນຂຶ້ນເຮືອນ ແລ້ວກະມື້ນີ້ເຮົາກໍຊິໄດ້ລົງຄລິບກ່ອນ ເພາະວ່າຊິແຈ້ງທາງ FC. ໂດຍ. ໂດຍ. ມີແຕ່ຈັ່ງຊັ້ນນະເດີ ຂ້ອຍກະຊິໄດ້ຂໍໂຕເດີນທາງ ມື້ອື່ນຈຶ່ງພໍ້ກັນໃໝ່ເນາະ. ໂດຍ ໂດຍ. ເພາະວ່າມື້ນີ້ກະທາງບ່າວລີກະຊວນຂຶ້ນທາງພະລານພຸ້ນແຫຼະ ເພິ່ນຢາກໃຫ້ຂ້ອຍໄປເບິ່ງ ພໍມື້ໜ້າລະກະລາວບໍ່ໄປລະຂ້ອຍຊິໄປເອງຫັ້ນນະ. ໂດຍ. ກະຟັງເບິ່ງຂ້ອຍຊິໄປຢູ່ບໍ່ຜູ້ດຽວເນາະ ກະໄປເບິ່ງກ່ອນ. ໂດຍ. ທີ່ວ່າບ່ອນໃດທີ່ໄປໄດ້ເຮົາກໍໄປ ທີ່ໄປບໍ່ໄດ້ເຮົາກໍບໍ່ໄດ້ໄປ. ໂດຍ. ກໍຢູ່ແຖວນີ້ແຫຼະ ເລາະໆແລະໆ ດີໄດ໋ຂ້ອຍນະ ບໍ່ແມ່ນຄືຄົນອື່ນໃນຄິດ ແມ່ນແຫຼະ ຄິດຢາກໄປລະໄປ. ໂດຍ. ຄັນບໍ່ແມ່ນ ຄັນຈຳເປັນອີ່ຫຼີກໍຈຶ່ງໄປນະ. ໂດຍ. ທາງນີ້ກໍມີບ່ອນຊ່ອຍຢູ່ ຂ້ອຍຕອນນີ້ກໍ ທາງນ້ອງບຸນມາ ຂ້ອຍກໍຍັງບໍ່ທັນໄປ ເພາະວ່າມັນກະຫຼາຍວຽກຢູ່. ແມ່ນແຫຼະ. ມີແຕ່ຊື້ຜ້າ ແລ້ວກໍດີໃຈນຳເພິ່ນ ມື້ໜ້າພຸ້ນແຫຼະ ຈຶ່ງຊິໄປຖ່າຍ ຊິໄປຫາເພິ່ນ. ໂດຍ. ເອົາເດີ ຢູ່ດີມີແຮງ ມີຫຍັງກໍອວຍພອນເພິ່ນກ່ອນ. ໂດຍ. ໂດຍ. ອວຍພອນ ທາງພໍ່ເຖົ້າທົ່ງທີ່ເພິ່ນຝາກເງິນມາໃຫ້ ດຽວນີ້ກະເຮືອນຊານເຮົາສຳເລັດແລ້ວ. ໂດຍ. ເປັນຈັ່ງໃດ ມື້ອື່ນກະເຮົາຊິຂຶ້ນແລ້ວ. ພໍ່ບຸນທົ່ງ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ. ເຮືອນນ້ອງອຶ່ງນ້ອງຕັນກໍໄດ້ແລ້ວລະເດີ ພໍ່ບຸນທົ່ງເດີ. ໂດຍ. ມື້ອື່ນກໍຂຶ້ນເດີ ມື້ອື່ນ. ມື້ອື່ນນະຂຶ້ນເຮືອນນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ພໍ່ບຸນທົ່ງເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ເຈົ້າສົມມຸ່ງມາດດັ່ງປາດຖະໜາເດີ ພໍ່ເດີ. ໃຫ້ເຈົ້າເປັນຮົ່ມໂພຮົ່ມໄຊນຳລູກນຳຫຼານເດີ. ສາທຸ. ໂດຍ ສາທຸ. ໂອ້ຍ ເປັນເນາະ ເປັນຕາແພງແທ້ອີ່ຫຼ້າເອີຍ ຄັກອີ່ຫຼີເນາະ. ກະທາງອ້າຍໆກໍຢາກໄດ້ແບບນີ້ແຫຼະ ຄຳອວຍພອນທີ່ວ່າມັນຖືກມັນຕ້ອງກໍໂອເຄເນາະ. ໂດຍ. ແລ້ວກະມີຫຍັງກະຮັກແພງຄືກັນເດີເນາະ. ໂດຍ. ໂດຍ. ອ້າວ ຂໍຂອບຄຸນເດີ. ໂດຍ. ທີ່ວ່າທາງ FC ມື້ອື່ນກະຂຶ້ນເຮືອນນ້ອງອຶ່ງນ້ອງຕັນເດີ ບ່າວແກ້ວກະແຈ້ງໄປລ່ວງໜ້າເລີຍ ເພາະວ່າມື້ອື່ນກະມີນະເນາະ ທີ່ວ່າຢູ່ນີ້ເລີຍ. ແລ້ວກະຂອບຄຸນທາງຜູ້ໃຫຍ່ໃຈບຸນເດີ ທີ່ວ່າສົ່ງເງິນມາໃຫ້ທາງບ່າວແກ້ວບ່າວໄລເຮັດເຮືອນ ແລ້ວກະຖືວ່າສຳເລັດລຽບຮ້ອຍນະພີ່ນ້ອງເນາະ. ມື້ນີ້ບ່າວແກ້ວກະມາມອບເຮືອນໃຫ້ເພິ່ນເລີຍ ມື້ອື່ນ ເພາະສະນັ້ນມື້ອື່ນກະເຮົາຂຶ້ນເຮືອນນະເດ້ ຂຶ້ນເຮືອນ ຊິໄດ້ນອນເຮືອນໃໝ່ ແລ້ວກະເພິ່ນກະໄດ້ເນາະ. ຂອບຄຸນຫຼາຍໆເດີ ທາງພໍ່ທົ່ງທີ່ສົ່ງເງິນມາ ກະຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ໄປໃສມາໃສມີຄົນຮັກຄົນແພງ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເດີ. ສາທຸ ຂອບໃຈຫຼາຍໆເດີ.